ສະບາຍດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ສະບາຍດີປີໃໝ່ລາວ ແລະ ໄທເດີ. ມື້ນີ້ເນາະທຸກຄົນ ກໍເປັນມື້ສັນວັນດີ ເປັນມື້ວັນທີ 16 ຂຶ້ນປີໃໝ່ແບບເຕັມໂຕແລ້ວເນາະ ນ້ອງບອມເນາະ ແລະ ເປັນມື້ສຸດທ້າຍຂອງສົງການເນາະທຸກຄົນເນາະ ແລະ ນ້ອງບອມ ນ້ອງຈູກໍຊິພາທຸກຄົນມາສຸມມາພໍ່ກັບແມ່ເນາະທຸກຄົນເນາະ. ແມ່ນ ມາແຕ່ງຂັນຫ້າ. ເຊິ່ງຕອນນີ້ເຮົາຊິມາແຕ່ງຂັນຫ້າສຸມມາພໍ່ກັບແມ່. ປີນີ້ເອື້ອຍກັບອ້າຍກໍບໍ່ໄດ້ມາເນາະທຸກຄົນເນາະ ແຕ່ວ່າສົ່ງຕົວແທນມາກໍຄືນ້ອງບອມ ນ້ອງຈູເນາະ ແມ່ນ ແລະ ເພິ່ນກໍມາສົ່ງເງິນມາສຸມມາພໍ່ກັບແມ່ ເປັນເຄື່ອງເປັນເງິນ ມາສຸມມາພໍ່ກັບແມ່ເນາະ ນ້ອງບອມເນາະ. ແມ່ນ ແລ້ວເຮົາກໍຊິມາສຸມມາພໍ່ກັບແມ່ຈັ່ງຊີ້ນະ ທຸກປີເລີຍທຸກຄົນ. ປີນີ້ ທຸກປີເລີຍເນາະ. ປີນີ້ເຮົາກໍມາສຸມມາອີກ. ແມ່ນ ຕອນນີ້ເຮົາກໍຊິມາແຕ່ງຂັນຫ້າກ່ອນເດີທຸກຄົນເດີ. ຂຽນຄົບບໍ່ ຫ້າຄູ່ ຄົບ ຫ້າຄູ່ຈະມາຄົບ ຍັບກັນໄປເລີຍ. ຄືເພິ່ນວ່າແຫຼະເນາະພີ່ນ້ອງເນາະ ເຮັດບຸນເກົ້າວັດ 10 ວັດ ກໍບໍ່ທໍ່ເຮັດບຸນກັບພະໃນບ້ານເນາະພີ່ນ້ອງເນາະ. ແມ່ນ ນັ້ນກໍຄືພໍ່ແມ່ເນາະ. ແມ່ນ ເຮົາຊິມາເຮັດບຸນ ເຮົາຊິມາສຸມມາພໍ່ກັບແມ່ຈັ່ງຊີ້ທຸກປີເນາະທຸກຄົນ. ຂໍໃຫ້ເພິ່ນອະໂຫສິກຳໃຫ້ເຮົາ ບາງທີເຮົາກໍເວົ້າຫຍັງຜິດພາດໄປເນາະ ເຮົາກໍບໍ່ຮູ້ ໃຈດຳໄປຊີ້ນະ. ແມ່ນ ເຮົາກໍບໍ່ຮູ້ເດ້ຈັ່ງຊີ້ນະທຸກຄົນ ບາງທີມີບາບມີກຳອີ່ຫຍັງຈັ່ງຊີ້ນະ ເຮົາກໍມາຂໍສຸມມາພໍ່ກັບແມ່ ຂໍໃຫ້ເພິ່ນອະໂຫສິກຳໃຫ້ເຮົາເນາະ ນ້ອງບອມເນາະ. ແມ່ນ ຂໍໃຫ້ການງານຂອງເຮົາລາບລື່ນ ຂໍໃຫ້ພໍ່ກັບແມ່ອວຍພອນໃຫ້ເຮົາຕະຫຼອດປີຕະຫຼອດໄຊເນາະທຸກຄົນເນາະ. ແມ່ນ ຂໍອວຍພອນໃສ່ວັນປີໃໝ່ເນາະ. ແມ່ນ ມາ ຕອນນີ້ເຮົາກໍຊິມາ ອຸ້ຍ ຊິມາໝົດລະ. ອັນນີ້ກໍຊິເປັນເງິນທີ່ນ້ອງບອມ ນ້ອງຈູສຸມມາພໍ່ກັບແມ່ກັບເອື້ອຍ ເງິນເອື້ອຍ ເງິນອ້າຍ ແລ້ວກໍເງິນນ້ອງບອມ ນ້ອງຈູເນາະທຸກຄົນເນາະ. ສີ່ອ້າຍນ້ອງຂອງເຮົາເນາະທຸກຄົນເນາະ ສຸມມາພໍ່ກັບແມ່ກໍຊິປະມານນີ້ເນາະ. ອັນນີ້ໃຫ້ພໍ່ກັບແມ່ ເຮັດພີອອກຫຼາຍໆເດີ ເພິ່ນຈຶ່ງຮູ້ວ່າມັນຫຼາຍຫັ້ນນະ. ເອົາເຄື່ອງໃສ່ກ່ອນບໍ? ເອົາໂຕນີ້ໃສ່ກ່ອນບໍ? ເອົາເສື້ອກັບໂສ້ງນີ້ເນາະ ຄົນລະອັນກໍໄດ້ເນາະ. ມັນຕ້ອງປ່ຽນພັບ ເອົາຄົນລະແນວກໍໄດ້. ເຮັດພັບແນວນີ້ເດີ ມັນຈັ່ງນ້ອຍເດີ. ນີ້ນະ ທີ່ຈິງມັນຕ້ອງມີຜ້າແພເນາະ ແຕ່ວ່າຜ້າແພພໍ່ກັບແມ່ວ່າບໍ່ເປັນຫຍັງ. ເອົາໂສ້ງມາຄອດແນວນັ້ນ ບັດນີ້ນະ ພັບ. ໄປວະ ໄປ ໄປສຸມມາພໍ່ກັບແມ່ກ່ອນ. ໃສ່ ໃສ່ຫຍັງ ໃສ່ເສື້ອ ໃສ່ເສື້ອ ຫຼືວ່າເອົາເຄື່ອງໃສ່ທາງໜ້າບໍ ແລ້ວເອົາທຽນລົງກອງແມ່? ແມ່ເອົາເຄື່ອງໃສ່ທາງໜ້າ ຫຼືເອົາທຽນລົງກອງ? ກໍຕ້ອງເປັນທຽນບໍ? ອັນນີ້ເຮົາກໍໄວ້ນີ້ເອຊິ. ອັນນີ້ກໍເຊີນຳອັນນີ້ແມ່. ເຮັດອັນນີ້ກໍໄດ້. ເຄື່ອງບໍ່ເຫັນກໍລະ ເຄື່ອງບໍ່ເຫັນ. ໂອ້ ບໍ່ໄດ້ເບິ່ງ ບໍ່ໄດ້ໃຫ້ເບິ່ງເຄື່ອງ. ບໍ່ ແລ້ວກໍອັນ ເອົາເງິນຫັ້ນ ບໍ່ແມ່ນ ເອົາອັນນີ້ອອກ ແລ້ວເອົາເງິນວາງຊະນີ້ລະ. ເອົາທຽນວາງເງິນເນາະ. ເຈົ້າວ່ານີ້ລະ ອັນນີ້ເຮັດແນວນີ້ເນາະ. ເຮັດອັນຄືແບບດີເລີຍ. ເອົາຍົກຂຶ້ນແດ່ ຍົກຂຶ້ນບໍ? ເອົາຍົກຂຶ້ນພຽງພີ້ນີ້ ມັນຈະງ່າຍ. ເອົາທຽນຕິໄວ້ ເດີ ເອົາອີກ ໄດ້ແລ້ວ. ໂອ້ ເຮັດໃຫຍ່ໆເລີຍ. ເອົາ ເຮັດໃຫຍ່ໆກໍໃຫຍ່ໆ. ມັນບໍ່ໄດ້ສຳຄັນນະວ່າໃຫຍ່ນ້ອຍ ສຳຄັນແຕ່ວ່າໃສ່ຫຼາຍຫຼືໃສ່ນ້ອຍນີ້ແຫຼະ. ສຳຄັນຢູ່ທີ່ໃຈ ວ່າເຮົາຕັ້ງໃຈເຮັດໃຫ້ເພິ່ນບໍ່ ເທົ່ານັ້ນແຫຼະທຸກຄົນ. ເອົາຕູດລົງ ຕູດລົງບັດນີ້. ຕູດຂຶ້ນກໍໄດ້ ຊິເປັນຫຍັງ? ບໍ່ ມັນຕູດລົງ. ເຮົາຕູດຂຶ້ນກໍໄດ້ເດ້. ເອົາທຽນໃສ່ເລີຍມາ ເຮັດນຳກັນ. ເຮັດໃໝ່ ວາງສະຫຼັບເດີ ບໍ່ຕ້ອງວາງຕິດກັນເດີ. ວາງສະຫຼັບນະ ເຂົ້າໃຈບໍ່? ເຮັດຈັ່ງຊີ້ ວາງສະຫຼັບ ເອົາດອກໄມ້ສະຫຼັບ ທຽນສະຫຼັບ. ຈັ່ງໃດ ດອກໄມ້ສະຫຼັບ ທຽນສະຫຼັບ? ເດ້ ດອກໄມ້ຢູ່ຂ້າງອັນຊ້າຍແມ່ນບໍ່? ກໍຕ້ອງເອົາດອກໄມ້ໃສ່ຂ້າງຊ້າຍແບບນີ້ ແລ້ວທຽນກໍໃສ່ດ້ານຂວາ. ນີ້ ຕອນນີ້ເຮົາກັນແລ້ວເນາະທຸກຄົນ ມາເດີ ສຸມມາພໍ່ກັບແມ່ນ້ອງບອມນຳກັນເດີພີ່ນ້ອງ. ອັນນີ້ກໍຈະເປັນນ້ຳມົນ ເອີຍ ນ້ຳມົນ ນ້ຳຫອມ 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 ຕາຍເນາະ ນ້ຳຫອມ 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 ສົ່ງພໍ່ສົ່ງແມ່ປີໃໝ່. ອໍ ລົງ ລົງ ທ້າ ຍປີເກົ່າ ຕ້ອນຮັບປີໃໝ່. ນ້ຳມົນກໍມາ ບັດນີ້ ດອກໄມ້ເຜິ້ງທຽນ ຈຶ່ງໄດ້ມາຄາລະ ຍັງ ຍັງບໍ່ທັນແລ້ວ ຄືໄດ້ພໍໃຫ້ພໍແຕ່ເນາະ ຍັງບໍ່ທັນແລ້ວ. ຈັບກັນເນາະ ຈັບກັນເນາະ ຈັບໄປຊິກ່ອນນະ. ພໍ່ແມ່ເອີຍ ມື້ນີ້ຟ້າໃໝ່ປີໃໝ່ ລູກເຕົ້າ ເຈົ້າທັງໝົດທຸກຜູ້ທຸກຄົນໄດ້ມາສຸມມາພໍ່ກັບແມ່ ມີລູກມີຫຼານ ລູກກໍບໍ່ປະ ມີດໃຫ້ໝອງ ຂອງໃຫ້ເຊົ່າ ແລ້ວມາແຕ່ງຂັນຫ້າ ສຸມມາພໍ່ກັບແມ່ ໃຫ້ພໍ່ ຖ້າເວົ້າອີ່ຫຍັງຜິດພາດໄປ ບໍ່ຖືກມົກບົກຜ່ອງ ກໍໃຫ້ພໍ່ກັບແມ່ເອົາອະໂຫສິກຳໃຫ້ພວກລູກໃຫ້ພວກຫຼານເດີ. ພໍ່ກັບແມ່ຈົ່ງໂຈມເອົານຳລູກເດີ. ໃຫ້ພໍ່ກັບແມ່ສຸຂະພາບແຂງແຮງ ທຸກຄົນເປັນເອື້ອຍເປັນອ້າຍ ເປັນນ້ອງເປັນນຸ່ງ ເປັນລູກເປັນຫຼານ ໂອ້ ໄດ້ມີດອກໄມ້ເຜິ້ງທຽນ ມີເງິນຄຳ ບໍ່ໄດ້ປະເຮີ ເຮັດ 12 ຂອງ 14 ບໍ່ເຮີເຊົາ ແຕ່ລະຟ້າແຕ່ລະປີໄດ້ມາສຳມາພໍ່ສຳມາແມ່ ທິດສົມປາກສະຫຼະຂອງພໍ່ນີ້ກໍດີ ນັບແຕ່ນີ້ຕໍ່ໄປ ຂ້າເຈົ້າຈົ່ງໄດ້ໃຫ້ມີສຸຂະພາບແຂງແຮງ ຕາມມຸ້ງປາດຖະໜາ. ລູກເຕົ້າໝົດທຸກຄົນ ແລ້ວກໍທັງຫຼານແດ່ນີ້ນະ ລູກເຕົ້າລູກຫຼານ ດອກໄມ້ບານສັງຂານຫຼວງແລ້ວ ມື້ນີ້ຂຶ້ນປີໃໝ່ແລ້ວ ແລ້ວລູກເຕົ້າໄດ້ມີດອກໄມ້ເຜິ້ງທຽນແລ້ວ ເງິນຄຳກຳແກ້ວ ມີເຄື່ອງນຸ່ງຂອງຖືມາສຸມບັດສຸມມາພໍ່ແມ່ ຈັ່ງໃຫ້ລູກໃຫ້ເຕົ້າຫັ້ນນະ ໃຫ້ຄຸນໃຫ້ເກີນ ຄືອັນເດີໃຫ້ເປັນຕາເຫັນ ອັນເດີໃຫ້ໄດ້ ນັບແຕ່ນີ້ຕໍ່ໄປໃຫ້ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ອາຍຸໝັ້ນຂວັນຍືນເໝິດສູ່ຜູ້ສູ່ຄົນ. ປີເກົ່າໝົດໄປແລ້ວ ປີໃໝ່ເຂົ້າມາ ໃຫ້ຢູ່ຮົ່ມເຢັນ ຢ່າເຫຼືອງຄືກ້ວຍ ຢ່າສວຍຄືປີ ໃຫ້ຢູ່ດີຄືນົກອຽງ ຢູ່ສ່ຽງຄືຕາເວັນ ຢູ່ເຢັນຄືນ້ຳອອກບໍ່ ແລະ ຫາຢ່າໃຫ້ເຫັນ ເໝັນຢ່າໃຫ້ຮູ້ ຮູ້ແຕ່ອັນດີ ມີແຕ່ອັນໂຊກອັນຊື່ນ. ນັບແຕ່ນີ້ຕໍ່ໄປ ໃຫ້ຜູ້ນ້ອຍກໍໃຫ້ເຍີໃຫ້ສູງເດີ. ດຽວໄວ້ທາງກ່ອນ. ຫົດນ້ຳນົມ. ໂອ້ ປາກລາດຂອງພໍ່ນີ້ກໍໃຫ້ຂຶ້ນໃຫ້ຄືນ ພໍ່ແມ່ກໍເລີອະໄພ ເຈົ້າພາກັນສ້າງກາສາໃຫ້ຂຶ້ນໃຫ້ຄືນ. ພວກຜູ້ຮູ້ໄດ້ສູ້ຜູ້ດີເດີລູກເດີ ອັນນີ້ຄືກັນ ເປັນຂອງປາກສະຫຼະຂອງພໍ່ນີ້ກໍດີເດີມອງເດີ ໄດ້ຮ້າຍໄດ້ດ່າພໍ່ນີ້ກໍຢ່າ ລູກເຕົ້າຫັ້ນນະ ຄວາມປາກສະຫຼະຂອງພໍ່ໄດ້ທີ່ກາຍໜ້າທີ່ສາກາຍຕາ ນັບແຕ່ນີ້ຕໍ່ໄປ ພໍ່ແມ່ໄດ້ອະໂຫສິກຳ ຮຽນໃຫ້ເກັ່ງໃຫ້ໄດ້ຜົວຜູ້ຮູ້ ໃຫ້ໄດ້ສູ້ຜູ້ດີເດີ. ນັບແຕ່ນີ້ຕໍ່ໄປ ອ້າຍກໍຄືກັນ ເອື້ອຍກໍຄືກັນ ລູກເຂີຍກໍຄືກັນ ລູກຊາຍກໍຄືກັນ ຫຼານກໍຄືກັນ ເພື່ອລູກເຂີຍຫຼານຊາຍ ເຮົາຫັນອາຍຸໝັ້ນຂວັນຍືນ ນັບແຕ່ນີ້ຕໍ່ໄປນະ ຄຶດອັນເດີໃຫ້ເປັນຕາເຫັນ ອັນເດີໃຫ້ໄດ້ ຢູ່ຮົ່ມກອງເຟືອງ ພະແນກເດືອງເລີຍ ຢູ່ຮົ່ມກອງເຂົ້າລະແຫ້ງ ເຂົ້າລະແຫ້ງງາມ ແຫ້ງເຍີະກໍແຫ້ງງາມ ນັບແຕ່ນີ້ຕໍ່ໄປ ອາຍຸໝັ້ນຂວັນຍືນເດີລູກເດີ. ລ້າງມືເນາະ ຈັ່ງໄປລ້າງມືເນາະ ລ້າງມືຄືກັນ ເລີຍ ລ້າງມືກໍໄດ້ ເອົາມາຕີກໍໄດ້ລະ ມືກໍໄດ້ລະ. ພໍ່ເອີຍ ມື້ນີ້ຟ້າໃໝ່ປີໃໝ່ ລູກໄດ້ມາທີ່ບ້ານທີ່ມາ ພໍ່ກັບແມ່ຢູ່ດີມີແຮງເດີ ເຈັບຢ່າໄດ້ໄຂ້ຢ່າມີ ປາດຖະໜາສິ່ງໃດຂໍໄດ້ສິ່ງນັ້ນ ອາຍຸໝັ້ນຂວັນຍືນເດີ ໂລກໄພໄຂ້ເຈັບຢ່າໄດ້ບາດມາກຽນ ເໝັນຢ່າໃຫ້ຮູ້ ແຕ່ອັນດີມີແຕ່ອັນໂຊກເດີ ອາຍຸໝັ້ນຂວັນຍືນ. ສົມຄຳປາກຂອງເຕົ້າ. ແມ່ເອີຍ ຟ້າໃໝ່ປີໃໝ່ ລູກເຕົ້າໄດ້ມາທີ່ບ້ານທີ່ມາ ນັບແຕ່ນີ້ຕໍ່ໄປໃຫ້ແມ່ ອັນໃຫ້ອັນເອີ ລົງຖິ້ມໄປນຳໄຟ ລົກດັນໄປນຳນ້ຳເບິດ ອັນປີໃໝ່ລະຕ້ອງເອົາແຕ່ສິ່ງດີໆມາສູ່ເດີ ຄອບຄົວ ແລະ ຮ່າງກາຍທັງໝົດ ສູ່ຜູ້ສູ່ຄົນເດີ ລູກຫຼານເດີ ເຕົ້າລູກ ໄພໄຂ້ເຈັບກໍໄດ້ຢ່າມາບຽດມາບຽນເດີ. ຕ່ລະຄົນ ລູກຊາຍລູກສາວ ລູກເຂີຍ ຫຼານ ຄືກັນແຫຼະ ທຸກຄົນ ຮັກກັນ ສິ່ງດີໆ ຟ້າໃໝ່ປີໃໝ່ ແຕ່ລະຄົນນະ ລູກເຕົ້າແຕ່ລະຄົນກໍໄດ້ນະ. ໄປຂໍໃຫ້ແມ່ກັບພໍ່ຫາຮັກກັນ ທຸກມື້ທຸກມື້ ເຈັບຢ່າໄດ້ໄຂ້ຢ່າມີ ຮັກກັນຕໍ່ໄປ. ເຈົ້າກໍຮັກຂ້ອຍຫວາ ຮັກກັນຕໍ່ໄປ ໄປບໍ່ເປັນແລ້ວ ພໍກັນໄປເນາະ. ແມ່ຈຸບອີ່ພໍ່ແມ່ ໄປພໍ່ເ ຂີນບໍ່ ເຂີນບໍ່? ຈູບພໍ່ເດີແມ່ ຈູບເດີແມ່ ເອີຍ ເຈັບຕົວເລີຍເນາະ. ເອົານະ ມັນຈະໄດ້ລະ ມັນນະ ຂາບຂຶ້ນຂາບລົງແລ້ວກໍພໍລະ ເອົາແລ້ວ ຫຍັງ ຍັງບໍ່ໄດ້ຈັບເລີຍ. ນີ້ ນີ້ ພີ່ນ້ອງ ອັນນີ້ກໍມີສາມກໍອັນ ຕອນນີ້ເຮົາຍັງລົມກັນ ພໍ່ກັບແມ່ຫັ້ນ ຢູ່ໆຫັ້ນນະ ໄປໄດ້ເຄື່ອງມາທຸກຄົນ ມາເອງໄດ້ນີ້ນະ ມາເອງໄດ້ນີ້. ເພິ່ນວ່ານະ ເຄື່ອງນີ້ບໍ່ໄດ້ໄປເຊາະເນາະ ແລ້ວກໍບໍ່ໄດ້ໄປຫາບ່ອນອື່ນ ຢູ່ໆລະມາເຮືອນເຮົາ. ຢູ່ໄຕເປັດ ຕົວນີ້ນະເດີ ນີ້ ຕົວນີ້ຢູ່ໄຕເປັດ. ອັນນີ້ຢູ່ນຳໄຕເປັດ ອັນນີ້ນະ ແມ່ໄດ້ນີ້. ຈັກໜ້ອຍມັນຈະມາຫາກັນແລ້ວນີ້ ນີ້ ນີ້ ນີ້. ຊິວ່າເຫຼັກໄຫຼເດີ ຜູ້ໃດຊິມາ ຜູ້ໃດຊິເອົາມາຄືເນາະ. ນີ້ ນີ້ ເຮັດເຫຼັກໄຫຼນີ້ ມັນຈະເປັນຈັ່ງຊີ້ນີ້. ນີ້ ມັນດູດເຂົ້າຫາກັນ. ນີ້ ເຮັດ ມັນຈະແລ່ນພຸ້ນ ພຸ້ນ ມັນຈະແລ່ນເດ້ ເຫຼັກໄຫຼນີ້ ຄັນເຫຼັກກ້ານີ້ ມັນບໍ່ດູດກັນປານນີ້ພຸ້ນ ພຸ້ນ. ເຫຼັກໄຫຼບໍ່ນີ້? ນີ້ເຫຼັກໄຫຼອັນນີ້ ພຸ້ນນະ ນະ ພຸ້ນນະ ມັນຊິແລ່ນເດ້ ມັນຊິແລ່ນຫາກັນນັ້ນ. ເຫຼັກໄຫຼ. ອັນນີ້ມາເອງ ອົງນີ້ມາເອງ. ອັນນີ້ເປັນຄວາມ ອັນນີ້ກະ ຕົວນີ້ ຕົວນີ້ພໍໄດ້ນີ້ ເຫັນບໍ່? ໂອ້ ຄັກເນາະ. ຢັບຕົວດຽວນີ້ມັນມາແລ້ວໄດ້ ຢັບຕົວດຽວນີ້ ບາງປຶບແລ່ນມາໂລດ ເຫັນບໍ່? ດຽວເຮົາເບິ່ງເດີ ຢັບຕົວດຽວນີ້. ອັນນີ້ລະແມ່ນແທ້ນະ ມີໄດ້ສອງອັນນະ ແມ່ເຫັນ. ເຫຼັກກ້ານີ້ມັນຈະບໍ່ຈຸ້ມແຮງປານນີ້ ຄັນເຮົາບໍ່ເອົາແປະກັນ ມັນຈະບໍ່ມາ. ເຫຼັກໄຫຼນີ້ ເຮົາປະຊີ້ ມັນຈະແລ່ນເລີຍນີ້ນະ ເຫັນບໍ່? ແລ່ນມາໝົດ. ເດີ. ອົງນີ້ມາເອງ. ອັນໜຶ່ງລະພໍໄດ້ ອັນເກັບໄດ້. ອົງເຫຼື້ອມນີ້ນະ ອົງເຫຼື້ອມນີ້ພໍເກັບໄດ້ ອົງເຫຼື້ອມນີ້ ອົງນີ້ ອົງຜູ້ຊາຍ ສອງອົງນີ້ ອົງຜູ້ຊາຍ ສອງອົງ. ເຫຼື້ອມເນາະ ບໍ່ມີອັນເດີ ຮອຍຂູດ ຮອຍຂີດອັນເດີເລີຍ. ຂູດກໍບໍ່ເຂົ້າ. ບໍ່ເຂົ້າ ມື່ນ ຄະເລິກ ຄະເລິກ ມື່ນ. ແຕ່ວ່າອັນນີ້ຢູ່ໄຕເປັດ ແຕ່ວ່າສອງອົງນີ້ມັນເພິ່ນທຳ ອັນນີ້ມາເອງເລີຍ ມາເອງເລີຍ. ອັນນີ້ໃຫ້ພິຈາລະນາເດີທຸກຄົນເດີ. ເບິ່ງວ່າ ອັນ ມັນແມ່ນຫຍັງ. ນ້ອງແຟັດກໍບໍ່ໄດ້ວ່າໃຫ້ທຸກຄົນເຊື່ອເນາະ ອັນນີ້ກໍເປັນຄວາມເຊື່ອສ່ວນບຸກຄົນເດີພີ່ນ້ອງເດີ. ດຽວນີ້ນີ້ ເຫຼັກໄຫຼນີ້ມັນມີຈັກຊະນິດ ເຫຼັກໄຫຼນີ້ ເອົາ ໃຫ້ເບິ່ງ ເບິ່ງດີໆ ອັນນີ້ມັນໂຕແມ່ນີ້ ໂຕຜູ້ສອງໂຕ. ໂຕແມ່ເສຍໂຕໜຶ່ງ. ມາເອງ ໂຕແມ່ມີສອງໂຕ ເສຍໂຕໜຶ່ງລະ ແຕ່ວ່າຍັງໂຕດຽວ ແຕ່ວ່າໂຕຜູ້ນີ້ ໂຕນີ້ເກັບ ຍ້ອນ ໂຕນີ້ເກັບໄດ້ອີກ ຍ້ອນບໍ່ໄດ້ຮັກສາ. ໂຕນີ້ເກັບໄດ້ອີກ ໂຕນີ້ມາເອງ ໂຕນີ້. ມັນ ເພິ່ນມາຫາເຮົາ ແຕ່ວ່າເຮົາຫັ້ນນະ ບໍ່ໄດ້ ເຮົາເຮັດເຮືອນໃໝ່ ເຮັດ ຊ່ວງນັ້ນເຮົາເຮັດເຮືອນໃໝ່. ຍຸງບຸນ. ໂຕນີ້ນີ້ ຄົວເປັດ ຄົວເປັດ ແລ້ວຢູ່ໃນໄຕ ຢູ່ໃນໄຕເປັດ ຢູ່ໃນໄຕເປັດຜູ້ ຜູ້ເຍີ. ນີ້. ຄັນເຫຼັກກ້ານີ້ເຮົາຈະແປະກັນນີ້ມັນຈຶ່ງແມ່ນ ເຫຼັກກ້າ ອັນນີ້ເຮົາເຮັດຈັ່ງຊີ້ນີ້ ມັນຈະແລ່ນອັນນີ້ ເຫັນບໍ່? ເຫຼັກໄຫຼພີ່ນ້ອງ ພຸ້ນນະ. ເຫຼັກໄຫຼມັນ ແລ່ນຫາກັນ. ແລ້ວທ່ານຜູ້ຊົມເບິ່ງວ່າມັນມີຈັກຊະນິດເຫຼັກໄຫຼນີ້. ໃຫ້ ອັນນີ້ຫັ້ນ ບໍ່ຟ້າວວ່າເປັນເຫຼັກໄຫຼ ຫຼືວ່າຊິເປັນອີ່ຫຍັງ. ບໍ່ຟ້າວວ່າຊິແມ່ນເຫຼັກກ້າ. ບໍ່ ທ່ານຜູ້ຊົມເບິ່ງ ພິຈາລະນາເບິ່ງວ່າເຫຼັກໄຫຼມັນມີຈັກຊະນິດ ແຕ່ວ່າຊົງນີ້ມັນຊົງເຫຼັກໄຫຼ ແຕ່ວ່າມັນມີ ແຕ່ວ່າແມ່ກໍບໍ່ຮູ້ເນາະ ເພາະວ່າແມ່ກໍບໍ່ເຄີຍເຫັນ. ຖ້າຜູ້ໃດ ຖ້າຜູ້ໃດເຂົ້າມາແລ້ວເນາະ ຖ້າຜູ້ໃດເຂົ້າມາແລ້ວມີຄວາມຮູ້ເລື່ອງນີ້ເນາະ ກໍຄອມເມັນບອກນ້ອງແຟັດໄດ້ເດີທຸກຄົນ. ເຊິ່ງຢູ່ໆລະມາເຮືອນນ້ອງແຟັດເອງ ໂດຍທີ່ແບບເຮົາຫັ້ນນະ ບໍ່ໄດ້ໄປຕາມຫາບ່ອນອື່ນເນາະ ກໍອາດຈະເຫັນຢູ່ໄກຈັ່ງຊີ້ນະ ແຕ່ວ່າອັນນີ້ນະ ຂຶ້ນມາເຮືອນເຮົາເລີຍທຸກຄົນ. ຕອນແລກຫັ້ນນະ ແມ່ຫັ້ນໄດ້ອັນໜຶ່ງເນາະທຸກຄົນເນາະ ແລ້ວແມ່ຫັ້ນໄດ້ອັນໜຶ່ງລະ ຢູ່ໆຫັ້ນນະ ມື້ຕໍ່ມາລະແມ່ມາເບິ່ງຫັ້ນນະ ລະເຫັນໂຕອັນ ໂຕເປັນແຫຼມໆນີ້ນະທຸກຄົນ. ມັນຈະຕອດມືປຶບ ປຶບ. ໂຕເປັນແຫຼມໆນີ້ນະ ລະແມ່ຫັ້ນເຫັນ ລະແມ່ຫັ້ນເຫັນອັນໜຶ່ງ ລະຢູ່ໆຫັ້ນພໍ່ເຂົ້າມາເຫັນ. ມາບໍ່ ມາອັນດຽວ ບໍ່ ພໍ່ເຫັນເອງ. ແຕ່ໂຕນີ້ນີ້ແມ່ໄດ້ຢູ່ໃນໄຕເປັດ ແມ່ໄດ້ຢູ່ ແລະອີກອັນໜຶ່ງຫັ້ນໄດ້ມາເອງ. ພໍ່ກັບແມ່ມາຢູ່ຄັ້ງແລກຢູ່ເຮືອນນີ້ໃດ ມາຢູ່ຄັ້ງແລກຢູ່ເຮືອນນີ້. ດູດກັນແຮງໆ ຄັນເປັນເຫຼັກກ້ານີ້ດຶງກະອັນນັ້ນກໍດຶງລະຊາບ ອັນນີ້ດຶງແບບບໍ່ປານ. ດູດກັນແຮງໆ ອັນໂຕໜຶ່ງມັນຫັກຂຶ້ນມາເອງນີ້ ບໍ່ເຊື່ອແມ່ຈະເອົາໃຫ້ເບິ່ງນີ້ ນີ້ໆໆ. ນີ້ ພໍແຕ່ຍິງຊີ້ນີ້ ມັນມາເອງ. ຖ້າຜູ້ໃດຮູ້ຝັນນີ້ ຄອມເມັນມາບອກນ້ອງ ນີ້ ເຫັນບໍ່? ບອກນ້ອງຢູ່ແດ່ ເຫັນບໍ່? ນີ້ ນີ້ມັນ ວ່າມັນຈະເປັນແບບໃດ? ມັນຈະໜີ. ເອົ້າ ປະມານນີ້ແຫຼະເນາະ ພີ່ນ້ອງເນາະ. ໃຜມີຄວາມຮູ້ເລື່ອງເຫຼັກກ້າເຫຼັກໄຫຼກໍຄອມເມັນບອກນ້ອງແຟດໄດ້ເດີ. ນີ້ ເຊິ່ງຢູ່ເຮືອນເຮົາມັນມີສາມອັນ ເຊິ່ງເຮົາກໍບໍ່ຮູ້ວ່າເປັນເຫຼັກກ້າ ຫຼືເປັນເຫຼັກໄຫຼ ຫຼືເປັນອີ່ຫຍັງທຸກຄົນ. ເຄື່ອງຄ້ຳຂອງຄູນລະ ແມ່ຮັກສົມ ແລ້ວບໍ່ມີຜູ້ໃດວ່າຊິໄດ້ຢູ່ໃນໄຕຂອງເປັດຫັ້ນ ບໍ່ມີ. ແຕ່ວ່າໂຕແມ່ນີ້ໄດ້ຢູ່ໃນໄຕ ແລ້ວໂຕໜຶ່ງລະມາເອງ ໂຕໜຶ່ງລະພໍໄດ້ ໂຕໜຶ່ງ ໂຕຜູ້ສອງໂຕ ໂຕແມ່ໂຕໜຶ່ງ. ໂອເຄເນາະທຸກຄົນເນາະ ເພາະວ່າບໍ່ນີ້ ເພາະວ່າໂຕໜຶ່ງມັນເສຍແລ້ວ ເອົາຄືນມາ ໂຕໜຶ່ງເສຍ. ອັນນີ້ໄວ້ເປັນຄວາມຮູ້ ໄວ້ເປັນອັນ ເຂົາເອີ້ນຄວາມເຊື່ອສ່ວນບຸກຄົນເດີ ເຂົ້າມາເບິ່ງແລ້ວກໍພິຈາລະນາໃນການຮັບຊົມເນາະ ພີ່ນ້ອງເນາະ. ເສຍແລ້ວ ເສຍແລ້ວມາເອງເດ້ ເຮົາມາເອງໄດ້ນີ້ນະ. ເຮົາກໍຮູ້ວ່າມັນເສຍ ເສຍແລ້ວມາເອງ. ແຕ່ວ່າມັນ ເປັນຄູ່ນະນີ້ນະ ເລື່ອງປະເພດ ໃຫ້ຄອມເມັນບອກນ້ອງແຟດນ້ອງຢູ່ໄດ້ວ່າ ໂອ້ ອັນເສຍໂຕມົນ ແລ້ວພວກອັນເຮັດອັນປະຕູເຮືອນນີ້ລະ ຂ້ອຍເຊີກະຕາໄວ້ ບໍ່ທັນໄດ້ຮັກສົມຮັກສາ ລະຈັບໄວ້ຊີ້ເດີ ບໍ່ຮູ້ລະ ໂຕນີ້ລະເຈົ້າເກັບໄດ້ ໂຕນີ້ລະໄດ້ນຳເຕີເປັດອີກ ລະສ່ວນໂຕນີ້ຫັ້ນນະ ລະແມ່ນມັນມາເອງ ມາຢູ່ ສີ່ໂຕນະ ນີ້ ສີ່ໂຕ ນີ້ ນີ້ໂຕແມ່ຫັ້ນ ນີ້ໂຕແມ່ນະ ໂຕແມ່ຫັ້ນບໍ່ຮູ້ ແມ່ຍັງຊອກ ແມ່ຍັງຕາມຫາຢູ່. ວ່າແມ່ນ 100% ສຳມັນລົດກ່ອນ ປີກາຍ ປີກາຍນີ້ໄປສົ່ງນຳພະ ຕອນນັ້ນພໍ່ຕູ້ຍັງ ພໍ່ຕູ້ມືລາງເນາະທຸກຄົນເນາະ ໄປສົ່ງນຳພະ ໄປສົ່ງ ໄປສົ່ງ ເອີຍ ໄປສົ່ງມາ ໄປສົ່ງມາພໍ່ຕູ້ ແລ້ວກໍໄປສົ່ງທ່ານ ນ້ຳມັນຄືເປັນລົດ ຢ່າວ່າເດີ ພໍ່ກໍວ່າເປັນນ້ຳຫົວທຽນ ໄປຮອດເຮືອນເວລາມັນຕາຍ. ປີນີ້ຊິເອົາເຮັດອັນປະຫວັດສາວຫອຍບໍ່ໄດ້ເດີ. ອີກແລ້ວ ເປັນແນວນັ້ນ. ບຸນມີບໍ່ນີ້ ມີນ້ຳມັນບໍ່? ບໍ່ມີ ບໍ່ມີນ້ຳມັນເດີ. ເວົ້າຫຍອກຊື່ໆກໍແມ່ນແທ້ ປະຫວັດສາວຫອຍອີກແລ້ວ ປະຫວັດສາວຫອຍຕະຫຼອດແທ້. ເຈົ້າໄປຊື້ເອງເຈົ້ານະ. ຖ້າໄຂ່ ບອກແລ້ວກ່ອນຊິອອກເຮືອນ ຢ່າເຮັດເດີ ນ້ຳມັນລົດຊິໝົດ ຢ່າເຮັດຄືປີກາຍເດີ. ລຽບຮ້ອຍພີ່ນ້ອງ ນ້ຳມັນລົດ ນ້ຳມັນລົດໝົດ. ມີເພິ່ນກໍຕັ້ງຢູ່ນີ້ເອີຍ. ເອົາ ເຂົາຂາຍເນາະ ປີໃໝ່ເນາະ. ມີນ້ຳມັນບໍ່ລຸງເຊີງ? ມາຈັກແກ້ວໜຶ່ງເນາະ. ຊື້ນ້ຳມັນແດ່ ມີນ້ຳມັນຂາຍບໍ່? ວ້າວ ລົດຫ້ານີ້ບໍ່ມີນ້ຳມັນແລ້ວບໍ່ໄປເນາະ. ນ້ຳມັນລົດໝົດ. ປີກາຍນີ້ຮອດເຮືອນເວລາ ປີນີ້ຮອດເຮືອນລຸງເຊີງ. ເພິ່ນຕັ້ງຕູບຂາຍ ຕັ້ງຕູບນ້ອຍຕິ ແຕ່ມາຮອດບ່ອນຕັ້ງຕູບຂາຍນ້ຳມັນ. ໄດ້ເວົ້າຫຍອກຊື່ໆກໍໝົດແທ້ວ່າພໍ່. ປະຫວັດສາວຫອຍອີ່ຫຼີທຸກຄົນ. ລົດຄູ່ໃຈປານນັ້ນ ຕາຍ ບໍ່ເບິ່ງຮອດນ້ຳມັນລົດ. ໝົດເລີຍສະພາບ. ຫັ້ນນະ ເບິ່ງໃສ່ຫັ້ນແໝ. ຣີວິວລົດພໍ່ ຕອນນີ້ຄືແບບອີ່ຫຼາກອີ່ເຫຼືອ. ລົດຄູ່ໃຈພໍ່. ໄປຊິໄດ້ກໍເອົາໄປນຳໄດ້ນີ້ ໄປຮັບເຮົາກໍຍັງເອົາໄປເອີຍ. ນີ້ ນ້ຳມັນມາແລ້ວ. ຈ່າຍແມ່ ຈ່າຍເງິນ. ມັນຄືວ່າຮູ້ໃຈ. ຊິໄປນີ້ແມ່ນຍ້ອນວ່າຊິເອົາຂອງກິນໄປໃຫ້ອາເນາະ ໄປໃຫ້ນ້ອງພໍ່. ນ້ອງແຟດໄປຫາໜໍ່ມາທຸກຄົນ ໄດ້ໝົກເຫັດແລ້ວກໍໝົກ ແລ້ວຊິເອົາໜໍ່ໄປໃຫ້ເພິ່ນແກງ ໄດ້ຄົນລະໜ້ອຍ 20,000 ແກ້ວ 20,000. ລົດມັນ ອັນນີ້ບໍ່ແມ່ນລົດແມ່. ບໍ່ໃຫ້ຈຸ້ມເນາະ. ຄືອ້າຍບໍ່ໄດ້ໃສ່ເລີຍເນາະ ໄປສຳນັກມາ ພໍດີຮອດນີ້ລົດມັນກະໄດ ບຶບໆໆໆ ກູຮັກວ່າແລ້ວ. ເຮົາບອກເພິ່ນແລ້ວພໍ່ ນ້ຳມັນລົດຢ່າເຮີໝົດເດີ ຢ່າເຮັດຊ້ຳຮອດຄືປີກາຍ. ໂອ້ຍ ຊິໄປໝົດງ່າຍ. ພໍດີໝົດແຕ່ລຸງຊິງ ໄປສົ່ງອັນນີ້ ທ່າພໍ່ຕູ້ ໄປສຸມມາພໍ່ຕູ້ ປີກາຍພໍ່ຕູ້ຍັງບໍ່ເສຍເລີຍເນາະ ໄປສຸມມາພໍ່ຕູ້ ແລ້ວຊິໄປສົ່ງທ່າແມ່ຕູ້ ພໍດີໄປຮອດທາງເຂົ້າເຮືອນເວລາຫັ້ນແຫຼະ ໝົດ. ປີນີ້ກໍຊິໄປສົ່ງທາດເພິ່ນອີກ ກໍເປັນອີກ ມາສົ່ງທາດເພິ່ນ ວ່າເພິ່ນຄິດຮອດຫວາ. ນີ້ຖ້າ ຕອນນີ້ເຮົາກໍມາຮອດທາດພໍ່ຕູ້ແລ້ວເນາະທຸກຄົນເນາະ. ຮ້ອນ ຮ້ອນຕັບເປັດມື້ນີ້ນະ ມື້ນີ້ ນີ້ ເພິ່ນກໍຢູ່ນຳກັນສອງຄົນ ເອີຍ ສອງຜົວເມຍເພິ່ນລົງ ອັນ ໂອ້ ເພິ່ນກໍອອກມາກິນເຂົ້າເລີຍເນາະ ເພິ່ນຫິວເຂົ້າ. ໄດ້ຍິນແມ່ລາວ່າ ອັນກະດູກຂອງແມ່ຕູ້ຫັ້ນນະ ໂຕນົກເອົາອັນນັ້ນມາເຮັດຮັງຢູ່ນັ້ນ. ກໍຢ່າລະເນາະ ມັນກໍຄື ນີ້ ບອກເລກນີ້ ເຮັດໂຕນົກເຮັດໂຕ ເຮັດຈັ່ງໃດລະເປັນຫຍັງຊິໄປໄດ້ ປະຕູນີ້ຫຍັງວະ ຜ້າຂາວນີ້ ທຳມະຊາດເນາະ ເປັນຜູ້ແຍ່ຜູ້ຫິວ ນອນມາ ຊິເດີແມ່ ອັນ ຂະໜົມຂະໜີບໄປໃຫ້ລາວ. ດອກໄມ້ບານສັງຂານຫຼວງແລ້ວ ລູກເຕົ້າທັງເໝິດ ສູ່ຜູ້ສູ່ຄົນ ທັງຫຼານແດ່ ມາ ຫົດກະດູກກັນແລ້ວ ມາສົ່ງ ຢູ່ຊຸ່ມ ພໍ່ກັບແມ່ຈັ່ງຢູ່ຊຸ່ມກິນເຢັນ ໄປບ່ອນເຂົ້າບໍ່ໄດ້ຫາ ປາບໍ່ໄດ້ຊື້ພຸ້ນເດີ ທາງອີແປດໄດ້ຂີ່ລົດ ອັນອີແຫ່ຫາງຫັ້ນ ຈັ່ງບອກເລກບອກເບີໃຫ້ລູກໃຫ້ຫຼານແດ່ເດີ ເຈາະແມ່ລູກ ເຈາະຊື່ແມ່ຕູ້ເຂົາແດ່ ເຈາະ ລູກຫຼານຊື້ເຂົ້າຕົ້ມຂະໜົມນ້ຳຫວານມາໃຫ້ເດີ ໄກ່ກັນ ໄອ້ໄກ່ກັບຄົນອາທິດນີ້ ເດັກນ້ອຍນີ້ ພີ່ ໄອ້ຈຸກັນເລີຍໂລດ ເຂົ້າໃນນີ້ກໍໄດ້ຫວາ ຢູ່ນຳກັນໂລດ ເຂົ້າໃນນີ້ກໍໄດ້ຫວາ ວາງໄວ້ນັ້ນລະບອມ ໄຂ່ໃຫ້ລະກິນເດີ ໄຂ່ໃຫ້ລູກໃຫ້ກິນ ລູກເຕົ້າໄດ້ມາສົ່ງນ້ຳອົດນ້ຳຫອມ ປ້າໃໝ່ປີໃໝ່ ຕາມຮີດຕາມຄອງ ທີ 12 ບໍ່ໄດ້ປະໄດ້ ເອົາ ນີ້ຂອງຕຽງ ເອົາ ຊຸ່ມກິນເຢັນເດີ ບໍ່ເກີດໄປຂ້ານໄດ້ ຢູ່ແຖວນີ້ຢູ່ເອົາເດີ ແຖວນີ້ນະ ໄປ ຢ່າໄປຂ້ານ ບ່ອນມີເງິນມີຄຳພຸ້ນ ໄປບ່ອນເຂົາບໍ່ໄດ້ຫາປາບໍ່ໄດ້ຊື້ ມັນບໍ່ແມ່ນ ໄປບ່ອນເຂົາມີເງິນມີຄຳພຸ້ນແຫຼະ ເອົາດີໂດເຢັນ ເພິ່ນວ່າມື້ລາວກິນ ຮ້ອນໆແບບນີ້ກິນດີໂດເຢັນເດີ ປະຕູໄປຕູ້ເດີ ດີໂດນຳໃສ່ນອກດີໂດ ໂອ້ ເປັນຕາແຊບຂະໜາດ ດີໂດໃສ່ນອກອັນ ເຈາະໃຫ້ລາວກ່ອນໄໝ ເຈາະໃຫ້ລາວກ່ອນ ເອົາກິນ ເອົາກິນ ເປັນຕາແຊບຂະໜາດນີ້ນະ ປະຕູເອີຍ ຮ້ອນປານນີ້ເຮົາຊື້ດີໂດເຢັນມາເຮີເດີ ປະຕູແມ່ຕູ້ເອີຍ ປະຕູເອີຍ ລູກບໍ່ໄດ້ ຂອງແມ່ຕູ້ໄອ້ນັ້ນນະ ໄອ້ນີ້ຂອງປະຕູ ຂອງປະຕູ ກໍຍັງຖືກລະ ມອງບໍ່ໄດ້ປະຂອງເຮົາເຊົາເດີ ບ່ວງຂອງປະຕູອັນເຊີແລ້ວ ບໍ່ ອັນນັ້ນຂອງປະຕູດີໂດ ໄອ້ນັ້ນນະ ນ້ຳສົ່ງ ແຕ່ບ່ວງອະມາສົ່ງໃຫ້ປະຕູ ອັນເຮືອນເຮົາພໍ່ເຮົາແມ່ຈັ່ງຢູ່ຮົ່ມກິນເຢັນເນີ ນັບແຕ່ນີ້ຕໍ່ໄປ ຫຼັງຈາກທີ່ເຮົາໄປຫົດນ້ຳທາດພໍ່ຕູ້ແມ່ຕູ້ມາເນາະ ເຮົາກໍໄດ້ມາລ້າງຖ້ວຍລ້າງບ່ວງ ກະເປັດກະໄກ່ໃຫ້ແມ່ເນາະທຸກຄົນເນາະ ແລ້ວກໍໄດນ້ຳ ສຽງອັນຢູ່ຕອນນີ້ແມ່ນໄດນ້ຳຢູ່ເດີພີ່ນ້ອງເດີ ຕິດຈັກຂຶ້ນໄດນ້ຳ ມື້ນີ້ເນາະກໍບໍ່ໄດ້ໄປໃສເນາະທຸກຄົນ ສົງການມື້ສຸດທ້າຍ ມື້ນີ້ກໍໄດ້ຢູ່ກັບຄອບຄົວເນາະທຸກຄົນເນາະ ບໍ່ຄ່ອຍໄດ້ໄປຫຼິ້ນດອກພີ່ນ້ອງ ແຕ່ລະປີນ້ອງແຟດກໍຢູ່ແຕ່ນຳຄອບຄົວ ຕອນນີ້ກໍຄືແບບຕາເວັນເລີ່ມຕົກດິນລະພີ່ນ້ອງ ອາກາດດີຂະໜາດເລີຍ ໂອເຄເນາະທຸກຄົນ ປີນີ້ນ້ອງແຟດກະພາທຸກຄົນມາຊຸມມາພໍ່ກັບແມ່ເນາະ ແລ້ວກະໄປຫົດນ້ຳພະ ເອີຍ ໄປຫົດນ້ຳ ໄປຫົດ ໄປສົງນ້ຳພະ ແລ້ວກະໄປຫົດນ້ຳທາດພໍ່ຕູ້ເນາະທຸກຄົນເນາະ ໂອເຄເນາະທຸກຄົນເນາະ ຄລິບນີ້ນ້ອງແຟດກໍຊິລາທຸກຄົນໄປກ່ອນເດີ ຈັ່ງໃດກໍຂໍຝາກທຸກຄົນກົດໄລ ກົດແຊ ກົດ Subscribe ເພື່ອເປັນກຳລັງໃຈໃຫ້ນ້ອງບອມ ນ້ອງຢູ ແລະຄອບຄົວນຳເດີ ລາໄປກ່ອນເນາະທຸກຄົນເນາະ ບາຍບາຍ.